ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວລິງຊົນນະບົດ. ຕອນນີ້ບ່າວລິງກໍຢູ່ເຮືອນຢູ່ຊານ ເພາະວ່າຝົນຕົກຫຼາຍກໍບໍ່ໄດ້ໄປໃສ. ມື້ນີ້ກໍອັບເດດໃນຢູ່ບ້ານຢູ່ເຮືອນ ບ່ອນສະຖານທີ່ລ້ຽງງົວລ້ຽງຄວາຍ. ໂອ້ຍ ບັນຍາກາດມື້ນີ້ກໍຄືຊິມ່ວນຫຼາຍທຸກຄົນເອີຍ. ເພາະວ່າຟ້າຝົນກໍບໍ່ຄ່ອຍໄດ້ມີໃດ໋ ມີແຕ່ມືດໆ ຄຶ້ມໆ ທຳມະດາ. ທຳມະຊາດກໍສວຍງາມ. ມີສຽງນົກແດ່ ສຽງນົກກະຈາບແດ່ ແລ້ວກະກຳລັງໜຶ້ງເຂົ້າ ໜຶ້ງເຂົ້າ. ອັນນີ້ກຳລັງຈະໄປວຽກເດີ້ ເພາະວ່າໄປວຽກໄປງານ ຮອດເວລາຮອດໂມງແລ້ວ 7 ໂມງກາຍ 17 ນາທີ ກຳລັງເລີ່ມເຮັດວຽກເຮັດງານເດີ້ທຸກຄົນເອີຍ. ເພາະວ່າຂ້ອຍກໍຢູ່ແຖວນີ້ກໍບໍ່ມີການພັກຜ່ອນ ມີແຕ່ດຳລົງຊີວິດການເຮັດວຽກເຮັດງານ ຍ້ອນຫາເງິນລ້ຽງຄອບຄົວນີ້ແຫຼະ ແລ້ວກະລ້ຽງຊີວິດຕົວເອງໃຫ້ມັນລອດໄປ. ແຕ່ນີ້ຕໍ່ໄປກໍຍັງບໍ່ຮູ້ເທື່ອ ຊີວິດຈະເປັນຈັ່ງໃດ ຈະເປັນຢ່າງໃດບ້າງ ກໍໄມ່ຮູ້ເໝືອນກັນເນາະ ແຕ່ວ່າຊີວິດກໍຕອນມີຍັງໜຸ່ມນ້ອຍ ກໍໃຫ້ມັນຜ່ານປະສົບການຫຼາຍຢ່າງ. ເອົາ ຕອນນີ້ຊ່ວງນີ້ກໍຮອດເວລາຮອດໂມງແລ້ວ ບ່າວລິງກໍມາເຮັດວຽກເຮັດງານນຳພີ່ນຳນ້ອງ ນຳອ້າຍ ທາງ ສປປ ລາວ ເຮົານີ້ນະ. ເວົ້າລວມແລ້ວກໍອາຍຸກໍຍັງນ້ອຍເຕີບພຸ້ນນະ ກໍໃຫ້ມັນຮູ້ປະສົບການຫຼາຍຢ່າງ. ອ້າວ ມາຮອດແລ້ວນີ້ ຮອດຢູ່ບ່ອນເຮັດວຽກ. ໂອ້ ນີ້ແຫຼະເຮັດວຽກມື້ນີ້ ກ່ຽວກັບປະສົບການເຮັດເຮືອນບໍ ຮຽນຮູ້ໄວ້ໃຫ້ມັນດີ ການປະສົບການ ຫຼາຍຫ້ອງເຕີບເລີຍ. ວານນີ້ກໍໄດ້ແກະແບບ ປາ ຊັ້ນໜຶ່ງກວ່າ ຫ້ອງຫຼາຍ. ໄດ້ເຮັດເສົາ ມື້ນີ້ໄດ້ເຮັດເສົາ ໂບກເສົາໄປ. ຮອດບ່ອນເຮັດວຽກນີ້ກະປະມານນີ້ແຫຼະເນາະ ປະມານມື້ວານນີ້ມີແຕ່ແກະແບບເດ້ ເພາະວ່າມື້ນີ້ກະມີໂອກາດເຮັດເສົາ ກໍເອົາ FC ຫຼາຍຄົນຕິດຕາມຮັບຊົມ ກຳລັງໃຈໃຫ້ບ່າວລິງຊົນນະບົດແດ່ເດີ.